ເອົາມາທຸກຄົນ ບາດນີ້ເຮົາຊິມາສອນໂຕໜຶ່ງເນາະ ວ່າມີຫຼາຍຄົນຖາມມາໂພດ ອັນນີ້ກໍບໍ່ເຮັດ ບໍ່ສອນກໍບໍ່ແລ້ວເນາະ ບໍ່ຄາໃຈເຮົາ. ຊິມາສອນໂຕທີ່ວ່າເຮົາໂພສຄລິບຫັ້ນນະ ໂພສຄລິບໜຶ່ງເນາະ ມັນສາມາດແຕກອອກສອງຄລິບ ສາມຄລິບ ສີ່ຄລິບຫັ້ນນະ ເຂົາເອີ້ນວ່າເພຈໜຶ່ງ ເພຈສອງ ເພຈສາມເນາະ ມັນອອກມາຫຼາຍ ແລະເຂົ້າໄປເບິ່ງຢູ່ນັ້ນເລີຍເດີທຸກຄົນເດີ. ເຂົ້າໄປເບິ່ງຢູ່ໃນເພຈຂອງຂ້ອຍຫັ້ນແຫຼະ ເພຈໄວລຸ້ນ90 ສຳຮອງ 2 ເຂົ້າໄປເບິ່ງ ຝາກໄລຝາກແຊຢູ່ນັ້ນເລີຍເດີທຸກຄົນເດີ. ເພາະວ່າຂ້ອຍສອນແລ້ວ ຊຸມເຈົ້າກໍຕ້ອງແຊໃຫ້ຂ້ອຍ ຄັນວ່າຂ້ອຍສອນແລ້ວຊຸມເຈົ້າບໍ່ແຊເທື່ອໜ້າ ຂ້ອຍຈະບໍ່ມາສອນ ຄວາມໝາຍປະມານນັ້ນເນາະ. ຕ້ອງແລກກັນໄດ໋ ເພຈຂ້ອຍກໍເປີດໃຈໃຫ້ຊຸມເຈົ້າແລ້ວເດ້ ຂ້ອຍກໍສອນໃຫ້ຊຸມເຈົ້າແລ້ວ ຊຸມເຈົ້າກໍຕ້ອງມີນ້ຳໃຈໃຫ້ຂ້ອຍແດ່ແມ່ນບໍ່? ເອົາໄປເບິ່ງນຳກັນເລີຍ ອັນທີ່ເຮົາລົງຄລິບເນາະ ຢູ່ໃນເຟສຫັ້ນນະ ເຮົາລົງຄລິບດຽວ ມັນສາມາດເປັນສອງຄລິບ ສາມຄລິບ ສີ່ຄລິບເນາະ. ດຽວຂ້ອຍຊິມາບອກວິທີແກ້ໄຂບໍ່ໃຫ້ມັນເປັນແບບນັ້ນເດີ. ໂອເຄ ໄປເບິ່ງນຳກັນທຸກຄົນ. ມາທຸກຄົນ ຊິມາສອນເລີຍເດີ ວິທີການລົງຄລິບຄືເວົ້າຫັ້ນແຫຼະ ລົງຢູ່ຊ່ອງໃດກໍໄດ້ເນາະ. ເອົາ ສົມມຸດວ່າເຮົາຊິລົງຢູ່ນີ້ ເຮົາຊິລົງແບບນີ້ເນາະ ປຶບ ສົມມຸດວ່າຊ່ອງຂ້ອຍຊິລົງຢູ່ຊ່ອງເຟສບຸກ ຊ່ອງນີ້ຂອງຂ້ອຍເນາະ ຂ້ອຍກໍຕ້ອງມາກົດໝາຍບວກເນາະ ສົມມຸດວ່າເນາະ ກົດໝາຍບວກ ຕາມນັ້ນເລີຍເດີ ເບິ່ງຕາມນີ້ເລີຍເດີ. ໂພສ ສົມມຸດເຮົາໂພສຄລິບຍາວ ຄັນໂພສຄລິບຍາວມັນແຂ່ງມີຫຼາຍຄລິບໄດ໋ ມັນແຕກອອກມາຫຼາຍຄລິບ ຄັນເຮົາໂພສຄລິບຍາວນະ. ເອົາ ສົມມຸດວ່າເປັນຄລິບນີ້ 24 ນາທີນີ້ກໍຕົກຢູ່ປະມານສອງຄລິບ ມັນແຍກອອກໃຫ້ນະ ເຮົາກໍຊິແຕະເຂົ້າໄປເນາະ. ບໍ່ຕ້ອງໄປຫຼາຍ ອັນນີ້ກໍແລ້ວແຕ່ເຮົາຊິຂຽນຫຍັງກໍຂຽນເຂົ້າໄປ ອັນນີ້ເນາະ ຫົວຂໍ້ໃຜກໍເຂົ້າໃຈແລ້ວໂຕນີ້. ເອົາ ຖັດໄປບາດນີ້ ມາຖັດໄປເດີ ບາດນີ້ເດີທຸກຄົນເດີ ບອກຊ້າໆໃຫ້ເຂົ້າໃຈ ແຊໄປຕໍ່ໃຫ້ຫຼາຍໆຄົນເຫັນນຳກັນເດີ. ສົມມຸດ ຖັດໄປເດີ ຖັດໄປປຶບ ນີ້ຂັ້ນຕອນນີ້ແຫຼະທຸກຄົນ ເຫັນບໍ່ ມັນຂຽນ ສ້າງເພລິດຈາກຄລິບຣຽວຂອງຄຸນ ຕັດຄລິບຣຽວຂອງຄຸນໃຫ້ເປັນຄລິບສັ້ນໆໂດຍອັດຕະໂນມັດ ແລ້ວເພີ່ມລົງໃນເພຈ ເພລິດ ເພີ່ມລົງໃນເພລິດ. ເອົາ ທຸກຄົນແຕະ ເຫັນບໍ່ ໝາຍລູກສອນຢູ່ບ່ອນກັນໄກນີ້ ແຕະເຂົ້າໄປໂລດນີ້. ນີ້ ຄັນວ່າເຫັນໂຕໃດເຮົາເປີດແບບນີ້ ທຸກຄົນເຫັນບໍ່ ເຮົາເປີດແບບນີ້ ເປີດຂຶ້ນແບບນີ້ ມັນຈະຕັດຄລິບໃຫ້ເຮົາໂດຍອັດຕະໂນມັດເດີທຸກຄົນເດີ. ມັນເປັນຫຼາຍໆຄລິບນະ ມັນຕັດຄລິບນະ ຄັນເກີນ3 ນາທີຂຶ້ນໄປແຫຼະ ຄັນ 3 ນາທີລົງມາ ມັນຕັດເປັນສອງຄລິບ ຄັນເກີນ3 ນາທີຂຶ້ນໄປເປັນສາມສີ່ຄລິບ ຫ້າຄລິບ ຫົກຄລິບ ເຈັດຄລິບ ເປັນ10 ຄລິບພຸ້ນແຫຼະ ຄັນເຮົາລົງຄລິບຍາວນະທຸກຄົນ. ກ່ອນເຮົາຊິລົງ ຄັນວ່າຂອງຜູ້ໃດເປັນແບບນີ້ ເຈົ້າຕ້ອງປິດກ່ອນເດີທຸກຄົນເດີ. ຂອງຜູ້ໃດເປັນແບບນີ້ ເຈົ້າຕ້ອງປິດກ່ອນ ຄັນບໍ່ປິດມັນຈະເປັນຫຼາຍໆຄລິບ ເຈົ້າຕ້ອງປິດນີ້ ແຕະບ່ອນຂຽວໆນີ້ແຫຼະ ໂຕນີ້ແຫຼະ ປິດ. ໃນເມື່ອເຮົາປິດປຶບແບບນີ້ແລ້ວເນາະ ເຮົາມາບັນທຶກ ບັນທຶກແລ້ວເຮົາກໍລົງເລີຍບາດນີ້ ແຊລົງເລີຍນີ້. ແຕ່ອັນນີ້ຂ້ອຍບໍ່ລົງເດີ ຂ້ອຍບອກໃຫ້ຮູ້ເຂົ້າໃຈຊື່ ເຂົ້າໃຈເນາະທຸກຄົນເນາະ ເຂົ້າໃຈບໍ່? ແຊໄປເລີຍ ແລ້ວກໍລົງເລີຍບາດນີ້ຫັ້ນນະ. ຄັນເຮົາປິດແບບນີ້ແຫຼະ ຖືວ່າບໍ່ເປັນຫຍັງ. ຄັນເຮົາບໍ່ປິດໂຕສີຂຽວໂຕນີ້ ໂຕຂ້ອຍເວົ້ານີ້ ຄັນວ່າມັນເປີດຢູ່ແບບນີ້ນີ້ ມັນຕັດເປັນຄລິບຂອງເຮົາແນ່ນອນ100% ເປັນຄລິບສັ້ນໆ ທຸກຄົນເອີຍ. ເຮົາຕ້ອງປິດມັນແລ້ວກໍບັນທຶກຢູ່ເທິງນີ້ ເຫັນບໍ່? ບັນທຶກຢູ່ເທິງນີ້ແລ້ວກໍແຊລົງເລີຍ. ໂອເຄເນາະ ເຂົ້າໃຈເນາະ ຝາກແຊທຸກຄົນເອີຍ.